ເມືອງວິລະບູລີ ແຂວງສະຫວັນນະເຂດ ລະນຶກວັນສາກົນເພື່ອລຶບລ້າງການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ປະຈຳປີ 2025 ພາຍໃຕ້ຄຳຂວັນ ຮ່ວມກັນເພື່ອຍຸຕິຄວາມຮຸນແຮງທາງດິຈິຕອນຕໍ່ແມ່ຍິງ ແລະ ເດັກນ້ອຍ. ພິທີຈັດຂຶ້ນໃນວັນທີ 27 ພະຈິກ 2025 ໂດຍການເປັນປະທານຂອງທ່ານ ສຸກສາຄອນ ໂພທິລາດ ເລຂາບໍລິຫານງານພັກເມືອງວິລະບູລີ, ມີຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຄະນະບໍລິຫານງານສະຫະພັນແມ່ຍິງເມືອງ, ຕະຫຼອດຮອດເຖິງສະມາຊິກສະຫະພັນແມ່ຍິງເມືອງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີໄດ້ຮັບຟັງການປາຖະກະຖາ ວັນສາກົນເພື່ອລຶບລ້າງການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ປະຈຳປີ 2025 ໂດຍທ່ານ ສຸກສາຄອນ ໂພທິລາດ, ເຊິ່ງທ່ານໄດ້ຍົກໃຫ້ຮູ້ກ່ຽວກັບປະຫວັດຄວາມເປັນມາຂອງວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ, ຄວາມເປັນມາ ແລະ ສາເຫດຂອງຄວາມຮຸນແຮງຕໍ່ແມ່ຍິງ, ຄວາມຮຸນແຮງຕໍ່ແມ່ຍິງເຊິ່ງເກີດຂຶ້ນໄດ້ທຸກເວລາ, ໃນທຸກສະຖານທີ່ ໂດຍບໍ່ຈຳແນກຊັ້ນວັນນະ, ເຊື້ອຊາດ, ສາສະໜາ, ວັດທະນະທຳ, ສະຖານະໃນສັງຄົມ, ລະດັບການສຶກສາ ແລະ ຍັງສືບຕໍ່ແຜ່ລາມໃນຂອບເຂດທົ່ວໂລກ. ສາເຫດຕົ້ນຕໍ ແລະ ຮາກເຫງົ້າຂອງຄວາມຮຸນແຮງຕໍ່ແມ່ຍິງ ຈາກບົດສຶກສາຂອງເລຂາທິການໃຫຍ່ຂອງອົງການສະຫະປະຊາຊາດ ພາຍໃຕ້ຫົວຂໍ້ ຍຸຕິຄວາມຮຸນແຮງຕໍ່ແມ່ຍິງ ຈາກຄຳເວົ້າໄປສູ່ການກະທຳ. ຄວາມຮຸນແຮງຕໍ່ແມ່ຍິງເກີດຈາກຄວາມບໍ່ສົມດຸນດ້ານອຳນາດລະຫວ່າງຍິງຊາຍ ແລະ ການຈຳແນກຕໍ່ແມ່ຍິງທີ່ປະຫວັດສາດປະໄວ້. ຄວາມຮຸນແຮງຕໍ່ແມ່ຍິງເປັນທັງສາເຫດ, ຜົນກະທົບ ແລະ ເປັນອຸປະສັກທີ່ກີດຂວາງຄວາມກ້າວໜ້າຂອງແມ່ຍິງ ແລະ ການບັນລຸຄວາມສະເໝີພາບຍິງຊາຍ. ປັດໄຈຄວາມສ່ຽງສຳລັບຄວາມຮຸນແຮງຕໍ່ແມ່ຍິງຕິດພັນກັບບັນຫາເຊື້ອຊາດ, ຊົນເຜົ່າ, ສາສະໜາ, ຊົນຊັ້ນ, ອາຍຸ, ຄວາມພິການ ແລະ ຄວາມນິຍົມທາງເພດ. ນອກນີ້ຍັງມີບັນຫາວັດທະນະທຳ, ຮີດຄອງປະເພນີ ແລະ ຄວາມເຊື່ອຖືງົມງວາຍທີ່ລ້າຫຼັງ, ມາດຖານຂອງສັງຄົມທີ່ແຕກຕ່າງກັນຕໍ່ເພດຍິງ ແລະ ເພດຊາຍ, ຊ່ອງວ່າງທາງກົດໝາຍ, ສະພາບເສດຖະກິດສັງຄົມ ແລະ ອື່ນໆ. ພ້ອມກັນນີ້ກໍໄດ້ມີການແຂ່ງຂັນກິລາບານສົ່ງຍິງ ແລະ ເປຕັງຊາຍຍິງ ເພື່ອຮັດແໜ້ນຄວາມສາມັກຄີ, ສ້າງຄວາມເບີກບານມ່ວນຊື່ນ.